ໂທ້ ນຳລູກນ້ອຍເຮັດວຽກແບບນີ້ເລີຍ. ແມ່ນ. ບໍ່ມີເສື້ອ? ບໍ່. ບໍ່ມີເສື້ອເລີຍ? ບໍ່. ນອນແບບນີ້? ແມ່ນ. ປາດໂທ້ ເອົາສາດປູນອນ ສາດປູແລ້ວກໍນອນເລີຍ. ແມ່ນ. ເຮົາທຸກຍາກ. ທຸກຍາກບໍ່? ແມ່ນ. ໂອ້ ອັນນີ້ບໍ່ບັນໄດຂຶ້ນ? ໂດຍ. ປາດໂທ້ ໂອເຄ ອ່ະ ຂອບໃຈເດີ. ໂດຍ ໂດຍ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກໍເດີນທາງມາບ້ານປະລາຍ ເມືອງທ່າແຕງ ແຂວງເຊກອງ ກັບທີມງານພີ່ນ້ອງ ບ່າວນົງ ບ່າວຕູນ ແລ້ວກະທີມບ່າວມິກ ແລ້ວກະທີມງານມາໃໝ່ອີກສອງຄົນພີ່ນ້ອງເນາະ. ແຕ່ວ່າບ່າວເຈັບກະມາທາງນີ້ ມາຫາເຄສໃໝ່ນີ້ແຫຼະ ທາງບ່າວນົງກໍໄປຫາໃນບ້ານ ທາງບ່າວຕູນກໍກຳລັງອັບເດດພີ່ນ້ອງເນາະ. ແຕ່ວ່າບ່າວເຈັບກໍມາທາງນີ້ກ່ອນພີ່ນ້ອງເນາະ ມາເບິ່ງເຮືອນຫຼັງນີ້ກ່ອນພີ່ນ້ອງເນາະ ເພາະວ່າບ່າວເຈັບກໍໄດ້ເຫັນເອື້ອຍຄົນໜຶ່ງກຳລັງເຮັດຜັກພີ່ນ້ອງເນາະ ແລ້ວກໍຊິໄປຖາມເພິ່ນຫາເຄສໃໝ່ວ່າມີຄົນທຸກຍາກຫຼືບໍ່ພີ່ນ້ອງເນາະ. ໄປ ມີແຕ່ວ່າໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ ໄປ. ນີ້ພີ່ນ້ອງ ເຮືອນຊານ ເພິ່ນເຫັນເອື້ອຍເພິ່ນກໍຊິເຂົ້າໄປຖາມພີ່ນ້ອງ. ສະບາຍດີເດີ. ໂດຍ ແນມທາງກ້ອງ ແນມມາ ສະບາຍດີເດີ. ສະບາຍດີ. ໂດຍ ເຮັດຫຍັງຢູ່? ຈິ້ມຜັກ. ຈິ້ມຜັກ. ແມ່ນ. ປູກຜັກເນາະ. ອັນນີ້ເຮືອນໃຜນີ້? ເຮືອນຂ້ອຍ. ເຮືອນເຈົ້າບໍ່? ແມ່ນ. ໂອ້ ບ້ານປະລາຍ ມີເຊີຍພີ່ນ້ອງເອີຍ. ປາດໂທ້ພີ່ນ້ອງ ໄປ ແຕ່ວ່າຊິເຂົ້າໄປຫາເອື້ອຍເພິ່ນ ຫຼືວ່ານ້ອງພີ່ນ້ອງເນາະ ກໍບໍ່ໝັ້ນໃຈ ແຕ່ວ່າຊິເຂົ້າໄປຖາມເບິ່ງກ່ອນ. ປາ ໃນເຮືອນຄົວບໍ່ພີ່ນ້ອງ? ປະຕູໜ້າຕ່າງໂປ່ງອຽບພີ່ນ້ອງ. ປະຕູເຂົ້າ ປາດໂທ້ພີ່ນ້ອງ. ປາດໂທ້ພີ່ນ້ອງເອີຍ. ສວນຜັກເອື້ອຍບໍ່? ແມ່ນ. ໂດຍ ໂດຍ. ປາດໂທ້ ນຳລູກນ້ອຍເຮັດວຽກແບບນີ້ເລີຍ. ແມ່ນ. ໂດຍ ຂໍອະນຸຍາດເດີ. ໂດຍ. ຕິດໄມເດີ ຂໍອະນຸຍາດເດີ. ໂອເຄ ພໍໄດ້ຍິນສຽງພີ່ນ້ອງເອີຍ. ປາ ເຮັດແບບນີ້ເລີຍ. ແມ່ນ. ເບື້ອງໜຶ່ງເຮັດ ເບື້ອງໜຶ່ງອູ້ມ. ໂດຍ. ພີ່ນ້ອງເອີຍ ແນວທຸກແນວຍາກເດ້. ເດັກນ້ອຍແລ່ນມາພີ່ນ້ອງເອີຍ ແກ້ຜ້າ. ອັນນີ້ລູກບໍ່ນີ້? ແມ່ນ. ໂດຍ ອັນນັ້ນເດ້? ລູກຄືກັນ. ລູກຄືກັນ. ແມ່ນ. ຂໍອະນຸຍາດຖາມແດ່ ເອື້ອຍຊື່ຫຍັງ? ນານ. ຊື່ນານ. ແມ່ນ. ໂດຍ ອາຍຸຈັກປີລະ? 23 ປີ. 23 ໂອ້ ລຸ້ນນ້ອງ ເອີ້ນນ້ອງຊັ້ນ. ໂດຍ. ລຸ້ນນ້ອງ. ໂດຍ ຖືກແລ້ວ ເວົ້າໂດຍແລ້ວ ຖືກສຸດແລ້ວ. ລູກເອົາຜົວຈັກປີລະ? ຈັກປີລະ? 3 ປີ. 3 ປີໄດ້ລູກສອງຄົນ. 4 ປີກັບດຽວນີ້. ໂດຍ ໂດຍ. ຜົວໄປໃສລະ? ຜົວໄປຮັບຈ້າງ. ໄປຮັບຈ້າງ. ແມ່ນ. ອໍ ສະແດງວ່ານ້ອງບໍ່ໄດ້ໄປ? ບໍ່ ນ້ອງຄາລູກ. ອໍ ມີແຕ່ເບິ່ງລູກ. ແມ່ນ. ໂດຍ ໂດຍ. ອັນນີ້ສວນຜັກນ້ອງບໍ່? ແມ່ນ. ທັງໝົດຢູ່ໃນເຮືອນນີ້ຈັກຄົນ? ສີ່ຄົນ. ອາຊີບຫຼັກເລີຍທາງນີ້ນີ້ເຮັດຫຍັງ ອາຊີບຫຼັກເລີຍ? ປູກມັນ. ປູກມັນ. ແມ່ນ. ອໍ ທາງນ້ອງຫັ້ນໄດ້ປູກມັນ. ແມ່ນ. ໄດ້ຫຼາຍຢູ່ບໍ່? ບໍ່ ບໍ່ງາມ. ບໍ່ງາມ. ບໍ່. ໂດຍ ໂດຍ. ໂອເຄແຫຼະ ສູ້ໆ. ຜົວນີ້ໄປ? ແມ່ນ ຜົວໄປຫາເງິນ. ຜົວໄປຫາເງິນ. ແມ່ນ ຊື້ເຂົ້າລໍກິນ. ໂດຍ ໂດຍ ໂດຍ. ແນວທຸກແນວຍາກ ທຸກຍາກ ຄັນຜົວບໍ່ໄປຫາເມຍກໍບໍ່ໄດ້. ອາຊີບຫຼັກປູກມັນພີ່ນ້ອງເອີຍ. ໄດ້ຫຼາຍບໍ່? ບໍ່. ປີນີ້ໄດ້ເທົ່າໃດ? ປີນີ້ໄດ້ເທົ່າໃດ? ບໍ່ໄດ້ ໄດ້ມີແຕ່ລ້ານປາຍ. ລ້ານປາຍ ເຮັດເບິດປີໄດ້ລ້ານປາຍ. ໂດຍ ແນວດິນເຮົານ້ອຍ. ອໍ ກຸ້ມກິນຢູ່ບໍ່? ບໍ່ ມີແຕ່ຮັບຈ້າງຮັບບາຍຫັ້ນແຫຼະ. ແຕ່ຮັບຈ້າງ. ຜົວໄປຮັບຈ້າງ ເມຍນີ້ເບິ່ງລູກ. ແມ່ນ. ອໍ ຕົນນີ້ຫຼັບສະໜິດເລີຍ ບໍ່ຮູ້ໂຕເລີຍ. ນີ້ກໍໄດ້ ພຸ້ນ ຕາຮັກຕາແພງພີ່ນ້ອງເອີຍ. ອໍ ມັນຍັງມີຜັກຢູ່ພີ່ນ້ອງ ມັນກໍໂອເຄຢູ່ພີ່ນ້ອງເອີຍ. ພີ່ນ້ອງເອີຍ ສະບາຍດີ. ສະບາຍດີ. ສະບາຍດີໄວ້ ສະບາຍດີນົບ. ສະບາຍດີນາງນົບ. ນົບ ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງບໍ່ນີ້? ແມ່ນ. ປ້າ ຄິດວ່າຜູ້ຊາຍພີ່ນ້ອງເອີຍ. ນີ້ກໍຜູ້ຍິງ. ຜູ້ຍິງຄືກັນ? ແມ່ນ. ຜູ້ຍິງນະ ຄິດວ່າຜູ້ຊາຍເບິ່ງຈ້ະ. ຢາກເບິ່ງເຮືອນນ້ອງ ພາອ້າຍຂຶ້ນໄປເບິ່ງໄດ້ບໍ່? ໄດ້. ໄດ້ ໄດ້ ລົບກວນໜ້ອຍໜຶ່ງພີ່ນ້ອງເອີຍ. ໂອເຄ ໄປ. ຄິດວ່າຜູ້ຊາຍເບິ່ງຢາພີ່ນ້ອງເອີຍ. ຜູ້ຍິງ. ສະແດງວ່ານີ້ນ້ອງເພິ່ນຢູ່ເຮືອນ ຜົວເພິ່ນຫາເງິນພີ່ນ້ອງເອີຍ. ແມ່ນ. ໂດຍ ຂໍອະນຸຍາດຂຶ້ນເດີ. ໂດຍ ຂຶ້ນ ຂຶ້ນ. ໂດຍ ໂດຍ ປັດໂທ້ ເຮືອນຊານພີ່ນ້ອງເອີຍ ແບບນີ້ເລີຍ. ທຸກແຮງ. ປາດໂທ້ ພີ່ນ້ອງເອີຍ ນີ້ພີ່ນ້ອງ ໂຕນີ້ນີ້ມີເບິດທຸກເຮືອນ. ແມ່ນ. ເຮືອນບໍ່ເຈັບກໍມີພີ່ນ້ອງເອີຍ ເຂົ້າໃຈ. ກັນຍັງເສາະ. ໄດ້ ໄດ້ ປາດໂທ້ ຖ້ວຍເບິດເທົ່ານີ້. ເບິດ ບໍ່ມີຖ້ວຍ ບໍ່ມີບ່ວງ. ບໍ່ມີຖ້ວຍ ນີ້ບ່ອນນອນບໍ່? ແມ່ນ. ບໍ່ມີເສື່ອ? ບໍ່. ບໍ່ມີເສື່ອເລີຍ? ບໍ່. ນອນແບບນີ້? ແມ່ນ. ປາດໂທ້ ເອົາສາດປູນອນ ສາດປູແລ້ວກໍນອນເລີຍ. ແມ່ນ. ເຮົາທຸກຍາກ. ທຸກຍາກບໍ່? ແມ່ນ. ແຕ່ຍັງມີຢູ່ກຳລັງໃຈນີ້ພີ່ນ້ອງ ວິທະຍຸ ຈັກຫົວບໍ່? ແຕ່ນ້ອງເພິ່ນກໍເຂັ້ມແຂງຢູ່ພີ່ນ້ອງ. ດີ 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 ດີ. ໂອ້ ເວລາແຕ່ງກິນນີ້ຢູ່ນີ້ເລີຍ? ແມ່ນ. ອໍ ເບິ່ງ ຂໍອະນຸຍາດເດີ. ໂດຍ. ໃສ່ເກືອແປ້ງນົວບໍ່ເຫັນ. ນີ້ ນີ້ ປະໃນນີ້ເລີຍ. ເບິດສ່ຳນີ້ນີ້. ແມ່ນ. ເກືອພີ່ນ້ອງ ເບິດສ່ຳນີ້ແຫຼະ. ນີ້ຍັງຢູ່. ໂທ້ ໜາວບໍ່ນອນກາງຄືນ? ໜາວ ໃນເຮືອນເຮົາ ເຮືອນກະຕູບ. ເຮືອນກະຕູບ ເຮືອນຄົວ ເຮືອນຄົວກັບຄົວ. ໂທ້ ໜາວແລ້ວພີ່ນ້ອງ. ໄອ້ຕົ້ນເດັກນ້ອຍຫັ້ນດອກ ໄອ້ຕົ້ນລູກ. ແມ່ນ. ຕົ້ນລູກຂອງເຈົ້ານີ້ ບ່ອນນອນ ບ່ອນນອນ. ລູກຊິນອນຈັ່ງໃດ ມັນເຈັບເດ້ ເຈັບຫຼັງເດ້. ເອົາຜ້າຫົ່ມໃສ່ໃຫ້ເພິ່ນ. ຜ້າຫົ່ມ. ຜ້າຫົ່ມຈັກໂຕທັງໝົດແລ້ວຢູ່ເຮືອນ? ສອງໂຕ. ແມ່ນ. ເຄື່ອງນຸ່ງໃຫ້ລູກເດ້? ບໍ່ມີ. ບໍ່ມີ. ເຂົາຄືກັນໃຫ້ເຮົາທຸກຍາກ. ທາງນີ້ນີ້ໃຜແນ່ນອນຢູ່ນີ້? ສາມຄົນ. ສາມຄົນ. ສີ່ຄົນ ຂ້ອຍ ກັບຜົວ. ແມ່ນ. ຜົວຂອງນ້ອງ. ບັດເບື້ອງນັ້ນໃຜນອນ? ເອົ້າ ຣອກໍ ອໍ ເຄື່ອງ ທາງນີ້ແພກາງຊື່. ແມ່ນ. ອໍ ໂທ້ ພີ່ນ້ອງເອີຍ ນີ້ ແຕ່ກະເວລາຝົນເດ ມັນກະທາງນີ້ເນາະ. ແມ່ນ. ທາງອື່ນບໍ່ເປັນຫຍັງບໍ່ ທາງອື່ນ? ບໍ່ ແບບມັນພະແຕ່ຝົນ. ອໍ ສະແດງວ່າ ປຽກຄືກັນ. ສະແດງວ່າຄັນປ່ຽນກໍມີແຕ່ແຜ່ນດຽວ. ແຖວນີ້ກໍມັນລຸໝົດແຫຼະ. ລຸໝົດລະ. ອໍ ມີທີວີ ເບິ່ງໄດ້ບໍ່? ບໍ່ ຕາຍ. ປາ ສົ່ງຢາ ຂໍອະໄພເດີ ຖ້າຖ່າຍມັນບໍ່ສຸພາບ ຫຼືວ່າເວົ້າຄຳທີ່ບໍ່ສຸພາບ. ທາງບ່າວຕູນກໍຢູ່ເທິງ ບ່າວນົງກໍໄປຫາໃນບ້ານພີ່ນ້ອງ. ໄປຖາມຄົນທຸກຄົນຍາກຫັ້ນແຫຼະພີ່ນ້ອງ. ເຮົາກໍຫາເຄສແບບໄປເບິ່ງຄົນທຸກຄົນຍາກ ບາງທີເຫັນຫຼາຍໆ ເຮົາກໍຊິພາອ້າຍຕຽງເພິ່ນມາເບິ່ງ. ແຕ່ວ່າບ່າວເຈັບກໍຍ່າງມາທາງນີ້ ເຫັນນ້ອງເພິ່ນກຳລັງອີ່ຫຍັງ ເຮັດຫຍັງຢູ່ເມື່ອກີ້? ຈິ້ມຜັກ. ຈິ້ມຜັກພີ່ນ້ອງ. ຜູ້ຍິງນະ ຄິດວ່າຜູ້ຊາຍ? ຜູ້ຍິງໝົດສອງ. ຜູ້ຍິງໝົດສອງ. ລ້ຽງຫຍັງລູກແຕ່ລະມື້? ຜູ້ໃຫຍ່ຫັ້ນບໍ? ໂດຍ. ຜັກຫຍ້ານີ້ແຫຼະ. ເຮັດຜັກຢູ່ລຸ່ມຫັ້ນ? ແມ່ນ. ກິນຜັກ. ກິນຜັກ ດີແລ້ວບໍ່ກິນແຈ່ວພີ່ນ້ອງເອີຍ. ກິນແຕ່ແຈ່ວມັນກໍບໍ່ໄດ້. ແຈ່ວກໍກິນ ຜັກກໍກິນ. ໂດຍ ບໍ່ຕິ. ມັນບໍ່ມີທາງເລືອກເນາະ. ຜົວນີ້ຄົນທາງໃດ ຜົວນີ້? ບ້ານດຽວກັນນີ້ແຫຼະ. ບ້ານດຽວກັນ. ແມ່ນ. ໄປເຈີ ຮະ? ພໍ່ໝ້າຍ. ພໍ່ໝ້າຍ. ອໍ ທຳອິດນີ້ ເອົາເມຍ. ເອົາເມຍ ແຕ່ວ່າເມຍເສຍ. ແມ່ນ. ພໍດີນ້ອງກໍເອົາເພິ່ນ. ແມ່ນ. ເປັນຄົນດີບໍ່ຜົວ? ດີ. ດີ. ແຕ່ວ່າທຸກເນາະ. ຫາເງິນໃຫ້ເມຍກິນ. ຫາເງິນໃຫ້ເມຍກິນນະ. ແມ່ນ. ແມ່ນໆ ເພາະວ່າ ລ້ຽງລູກລ້ຽງຫຼານ. ເພາະວ່າລ້ຽງລູກພີ່ນ້ອງ ຄັນໄປເບິດສອງບໍ່ໄດ້ ລູກຍັງນ້ອຍພີ່ນ້ອງ. ປະມານນີ້ພໍ່ພີ່ນ້ອງ ເຮືອນຊານບ້ານຊ່ອງກະ ຫົກເສົາ ບໍ່ຫຼາຍ. ຫົກເສົາ ຄັກເນາະ. ນີ້ ບໍ່ໄດ້ໃຊ້ໄມ້ແປ້ນ ບໍ່ໄດ້ໃຊ້ໄມ້ເສັ້ນ ແຕ່ໄມ້ອັນນີ້ ເສົາກະເສົາກົມ ໄປຕັດເອົາ ຕັດແລ້ວກະເຮັດ ນີ້ຄືຈັ່ງຊີ້ແຫຼະພີ່ນ້ອງເດີ ຂໍອະນຸຍາດເດີ. ແມ່ນ. ນີ້ ໄມ້ກົມເບິດນີ້. ບໍ່ມີໄມ້ເສັ້ນ. ບໍ່ຮູ້ວ່າມັນຊິຢູ່ຈັກປີນີ້. ຕອນລົມພາຍຸ ມີແຕ່ໜີໄປຢູ່ເຮືອນເຂົາ ຢ້ານ. ຕອນລົມແຮງນີ້ ໜີໄປຢູ່ເຮືອນເຂົາ. ແມ່ນ ໄປຢູ່ເຮືອນພໍ່ແມ່. ເຮືອນພໍ່ແມ່ກໍໂອເຄຢູ່ບໍ່? ບໍ່ຈັກ. ງາມຢູ່ບໍ່ເຮືອນພໍ່ແມ່? ຢູ່ເທິງຫັ້ນ. ຕົວເທິງຫັ້ນບໍ່? ແມ່ນ. ນີ້ໆ ເບິ່ງ ຊິຊູມໃຫ້ເບິ່ງ ນີ້ໆ. ແມ່ນ. ອໍ ກະປັນກັນແຫຼະ ພໍປັນກັນກໍໄດ້ ກະຄ້າຍໆແບບນີ້ຄືກັນພີ່ນ້ອງ ພໍ່ແມ່ກໍໄດ້. ບໍ່ໄດ້ຖືເງິນສົດມາພີ່ນ້ອງເອີຍ ວ່າຊິຊື້ໄຂ່ກັບມາມ່າໃຫ້ນ້ອງເພິ່ນ. ມີແຕ່ວ່າຊິລໍຖ້າບ່າວນົງກ່ອນ ໃຫ້ບ່າວນົງຊື້ມາມ່າກັບໄຂ່ມາໃຫ້ຈັກແຕະໜຶ່ງພີ່ນ້ອງ. ເພາະວ່າຍັງ ເງິນຂອງອ້າຍເຄນນີ້ຍັງຢູ່ນຳບໍ່ເຈັບພີ່ນ້ອງນະ. ຜ້າຫົ່ມອີ່ຫຍັງກໍບໍ່ມີ? ບໍ່. ມີແຕ່ເທົ່ານີ້ນີ້? ແມ່ນ ມີແຕ່ສອງຜືນ. ໂອ້ ໂທ້ ເກົ່າລະ. ຕົວນີ້ນີ້ໃໝ່ຢູ່ ຕົວນີ້. ຕົວນີ້ຫັ້ນເຂົາໃຫ້. ໃຜໃຫ້? ນ້ອງຂ້ອຍ. ນ້ອງ. ແມ່ນ. ໄດ້ໆ ໂອເຄ ມີແຕ່ວ່າລໍຖ້າອ້າຍນົງກ່ອນພີ່ນ້ອງ. ກະໃຫ້ອ້າຍເພິ່ນຊື້ມາແລ້ວຊິໂອນເງິນໃຫ້ພີ່ນ້ອງເອີຍ. ມີຕົນເດ້ພີ່ນ້ອງ ຖ້ວຍບ່ວງກະນີ້ແຫຼະ ຄືເຫັນ. ບ່ວງກໍບໍ່ມີບ່ວງ. ບໍ່ມີບ່ວງ? ບໍ່. ບໍ່ໃສ່ບ່ວງເລີຍ? ບໍ່. ໃສ່ບ່ວງເກົ່າ. ເອົາບ່ວງ ນີ້ ບ່ວງເກົ່າ ແມ່ນບໍ່? ແມ່ນບໍ່? ເອົາເຂົ້າຈ້ຳ ຈ້ຳໃສ່ອັນນັ້ນ. ບໍ່ເປັນບໍ່? ບໍ່ເປັນຫຍັງ ບໍ່ເປັນ. ເອົາເຂົ້າແລ້ວກໍຈ້ຳໃສ່ຂອງກິນແລ້ວກໍກິນ. ແມ່ນ. ເວລາສົດນ້ຳເດ້ ນັ້ນນີ້ ສົດນ້ຳ ມັນຍົກຖ້ວຍ ຍົກຖ້ວຍສົດເລີຍ. ປ້າ ບໍ່ເຫັນພາບພີ່ນ້ອງ. ແນວເຮົາທຸກ ພາສາເຮົາເອີ້ນເຕຣນີ້. ເຕດຄືກັນ. ເຕດຄືກັນຫວາ? ຄືກັນຫວາພາສາ? ຄືກັນ. ອໍ ສະແດງວ່າໄປມາຫາສູ່ໄດ້ເດ້ພີ່ນ້ອງເອີຍ ພາສາຄືກັນ ຄ້າຍໆຄືກັນນະພີ່ນ້ອງເອີຍ. ເອີ້ນເຕດ ຫິວເຂົ້າ. ນາຣອດ. ຫຶ? ນາຣອດ. ເຮົານີ້ງອດ. ຂ້ອຍນາຣອດ ເນາະ. ສູ້ໆເດີ. ໂດຍ. ອ້າຍເຊື່ອວ່າສັກວັນຖ້າເຮົາສູ້ ມັນຊິມີ ມັນຊິເປັນວັນຂອງເຮົາຫັ້ນແຫຼະ. ເຖິງວັນນີ້ເຮົາບໍ່ມີ ມື້ໜ້າອາດຈະມີ ໃຜຊິຮູ້ ບາງທີເຮົາຖືກເລກຫົກໂຕເນາະ. ໂດຍ. ເພາະວ່າ ຈັກມີຖືກເລກ ເພາະວ່າບໍ່ໄດ້ນັດໝາຍກໍເປັນແບບນີ້ນະພີ່ນ້ອງ. ເພາະວ່າຄືຮູ້ແລ້ວ ບ່າວເຈັບນະບໍ່ໄດ້ນັດໝາຍນຳເຂົານະ ໄປເຈີແລ້ວກໍຖ່າຍເລີຍ. ຄັນໝູ່ໃຫ້ຖ່າຍເຮົາກໍຖ່າຍພີ່ນ້ອງນະ. ໃຫ້ລົງບໍ່ຄລິບນີ້? ລົງແລ້ວລະແດນ. ບໍ່ນະ ແຮມບໍ່. ໂດຍໆ ຢ້ານວ່າບໍ່ອະນຸຍາດດອກ. ໂທ້ ໂອເຄ ພໍ່ພີ່ນ້ອງເນາະ ບໍ່ຈັກຊິໃຫ້ຫຍັງ ເງິນສົດກໍບໍ່ມີ ບໍ່ໄດ້ຊື້ອີ່ຫຍັງ ບໍ່ໄດ້ຕຽມມາ ມີແຕ່ວ່າເອື້ອຍວ່າງບໍ່ ສະດວກບໍ່ ຍ່າງໄປຮ້ານ ແລ້ວກໍຊິເອົາເຄື່ອງໃນຮ້ານເອົາໃຫ້ເອື້ອຍ ໄປບໍ່? ໄປ. ໄປ. ໄປ ໄປພີ່ນ້ອງເອີຍ ລົງຈາກເຮືອນບາດນີ້ ເຂົ້າໄປແລັບແມ. ໄປ ໄປ ໃສ່ເກີບກ່ອນ. ໂດຍ ໂອເຄ ພໍ່ພີ່ນ້ອງ ເປີດພາບມາ ຊິໃຫ້ນ້ອງເພິ່ນໄປນຳ ແຕ່ວ່າຂາລູກນ້ອຍພີ່ນ້ອງເອີຍ ກໍເລີຍໃຫ້ລາວຖ້າຢູ່ເຮືອນຊະ ເຮົາຊິໄປເອງ. ຕອນນີ້ກໍຊື້ໄຂ່ຮຽບຮ້ອຍພີ່ນ້ອງ. ໄປ ບ່າວມິກຂຶ້ນ ມີແຕ່ມອບໃຫ້ນ້ອງເພິ່ນເລີຍ. ໂອ້ ອັນນີ້ບໍ່ບັນໄດຂຶ້ນ? ໂດຍ. ປັດໂທ້ ໂອເຄ ອ່ະ ຂອບໃຈເດີ. ໂດຍ ໂດຍ. ໄຂ່ແປະໜຶ່ງ. ໂດຍ ປົງ ມາ ເອົາ ລູກຕື່ນແລ້ວ ມາ ຂໍອະນຸຍາດເດີ ໜີບຄືເກົ່າ. ໂອເຄ ໄດ້ແລ້ວ. ອັນນີ້ກໍບໍ່ແມ່ນຂອງອ້າຍດອກ ເປັນຂອງຜູ້ໃຫຍ່ໃຈບຸນ ໃຫ້ໄປຊ່ອຍຄົນທຸກຍາກຫັ້ນແຫຼະ. ບ່າວເຈັບຢາກເຮັດຫຍັງກໍເຮັດພີ່ນ້ອງເນາະ. ເງິນອ້າຍເພິ່ນໂອນແຕ່ດົນແລ້ວ ອ້າຍເຄນນີ້. ໂດຍ. ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນ. ຂອບໃຈເດີ. ໂດຍ ພະນົມມື. ຂອບໃຈຫຼາຍໆ. ນະ ອວຍພອນໃຫ້ອ້າຍເພິ່ນ. ຂໍໃຫ້ ນົບມື. ຂໍໃຫ້ ອາຍບໍ່? ຈິດ ເປັນວ່າຊິພາເວົ້າເດີ. ໂດຍ. ໂດຍ ມານົບມື. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ ທີ່ຊື້ໄຂ່ມາໃຫ້. ທີ່ຊື້ໄຂ່ມາໃຫ້. ໂດຍ ຈັ່ງໃດກໍຂໍໃຫ້ອ້າຍ ຂໍໃຫ້ອ້າຍປາດຖະໜາໄດ້ອີ່ຫຍັງກໍໃຫ້ຢູ່ດີມີແຮງ ບໍ່ໃຫ້ເຈັບບໍ່ໃຫ້ເປັນ. ໂດຍ ສາທຸ. ສາທຸ. ເອົາ ໄດ້ແລ້ວ ສ່ຳນັ້ນກໍໄດ້. ກໍຄິດ ບໍ່ເຄີຍອວຍພອນບໍ່? ບໍ່ເຄີຍບໍ່? ບໍ່ເຄີຍມີຄົນມາໃຫ້ແບບນີ້ບໍ່? ບໍ່. ບໍ່ເຄີຍ. ໂດຍ ມີແຕ່ວ່າຊິເຮັດຫຍັງກິນອັນນີ້ນີ້ ຊິເຮັດແນວໃດ? ມີແຕ່ຂົ້ວ ຂົ້ວກິນ. ແມ່ນ. ໂດຍ ຂົ້ວໄຂ່ສູ່ລູກກິນເດີ. ໂດຍ. ທີ່ຈິງວ່າຖາມໄອ້ຕົ້ນ ຜູ້ໃຫຍ່ກໍໄອ້ຕົ້ນ ແຕ່ວ່າບໍ່ເທົ່າໂຕນ້ອຍໆນີ້ ຖາມວ່າບໍ່ເຈັບຄືມາຊ່ອຍ ແບບວ່າບໍ່ແມ່ນຄົນບໍ່ມີພໍ່ບໍ່ມີແມ່ ທີ່ຈິງເຮົາມາເຈີແລ້ວກໍໄອ້ຕົ້ນນ້ອງເພິ່ນ ເພາະວ່າແມ່ກໍບໍ່ສາມາດລ້ຽງນະ. ແມ່ນ. ບໍ່ມີເງິນບໍ່ມີຄຳຊິລ້ຽງພີ່ນ້ອງນະ ບໍ່ເຈັບກໍເລີຍຕົ້ນຊື້ໄຂ່ມາໃຫ້. ມີແຕ່ວ່າມື້ໜ້າມື້ເນີ ອ້າຍກໍຊິມາຢາມໃໝ່ເດີ ຄັນມີເວລາ. ໂດຍ. ມີແຕ່ສູ້ໆເດີ. ໂດຍ. ໂດຍ ໄປ ບັດນີ້ ຂອບອົກຂອບໃຈເດີ ເອົາໃໝ່ບັດນີ້. ໂດຍ ສູ້ໆເດີ. ໂດຍ. ຍິ້ມເກັ່ງເດ້ ຍິ້ມຕະຫຼອດພີ່ນ້ອງເອີຍ. ແຕ່ຢາກຫົວ ຢາກຫົວພີ່ນ້ອງ ບໍ່ຕິພີ່ນ້ອງເອີຍ. ແຕ່ລະເທື່ອບໍ່ເຈັບຖ່າຍມີແຕ່ເຊົ້າ ແຕ່ວ່າເຫັນແຕ່ນ້ອງເພິ່ນຫົວມາຕະຫຼອດພີ່ນ້ອງເອີຍ. ໂອເຄ ໂອເຄ ພໍ່ພີ່ນ້ອງເນາະ ມາຄອບຄົວໜຶ່ງພີ່ນ້ອງເນາະ. ຊື່ຈັ່ງໃດລະ ອ້າຍລືມລະ. ຊື່ນານພີ່ນ້ອງເນາະ ອາຍຸ 23 ປີ ມີລູກສອງຄົນເນາະ. ຕອນນີ້ກໍລ້ຽງລູກຢູ່ບ້ານສອງຄົນ ສ່ວນ ຜົວກະ ນ້ອງເພິ່ນວ່າໄປຮັບຈ້າງຫາເງິນພີ່ນ້ອງເນາະ. ແຕ່ວ່າບ່າວເຈັບກະຊິຈົບຄລິບກ່ອນເນາະ. ກ່ອນອື່ນໝົດກະຂອບອົກຂອບໃຈ ຂອບບຸນຂອບຄຸນອ້າຍເຄນນີເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນເນາະ ໄປຊ່ວຍເຫຼືອຄົນທຸກຍາກພີ່ນ້ອງເນາະ. ບ່າວເຈັບຂໍອວຍພອນໃຫ້ອ້າຍຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ແລ້ວກະອວຍພອນອວຍໄຊໃຫ້ແກ່ FC ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລ້ວກະໃຫ້ລ່ຳໆລວຍໆເບິດສູ່ຄູ່ສູ່ຄົນພີ່ນ້ອງເນາະ ສາທຸ. ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ຂໍອະນຸຍາດຈົບຄລິບກ່ອນ ເຈີກັນຄລິບໜ້າພີ່ນ້ອງເນາະ. ໄປ ບາຍບາຍ.